ໂອ້ ເຫັນກັບຕາ ບໍ່ຢາກເຊື່ອຕົວເອງມາຮອດວ່າ. ໂອ້ ຄືຝັນໄປ. ວ້າວ. ເຢ ສະບາຍດີເດີທຸກຄົນ ສະບາຍດີຈາກປາຣີສ ປະເທດຝຣັ່ງເສດທຸກຄົນ. ຕອນນີ້ກົບກຳລັງຈະໄປຫໍໄອເຟວທຸກຄົນ ໄອເຟວທາວເວີ. ຕອນນີ້ກົບກະຍ່າງມາເນາະ EP ກ່ອນເຮົາໄປປະຕູໄຊເດ້ ປະຕູໄຊຝຣັ່ງ. ນີ້ ແທນ ແທນ ແຕະ ຢູ່ຕໍ່ໜ້າເລີຍ. ດີໃຈທຸກຄົນ ດີໃຈແຮງອີ່ຫຼີ ແລ້ວກະພູມໃຈທີ່ຕົວເອງມາຮອດ ມາເຖິງຝຣັ່ງເສດທຸກຄົນ. ຝຣັ່ງ ໄອເຟວ ໂອ້ ພູມໃຈອີ່ຫຼີເດ້. ເຮົາເຫັນແຕ່ຢູ່ໃນຄລິບເນາະ ເຫັນແຕ່ຢູ່ໃນຄລິບຄົນອື່ນ ເຫັນແຕ່ຢູ່ໃນໜັງຊີ້ນະ. ແລ້ວມື້ນີ້ເຮົາມາດ້ວຍຕົວເອງ ດ້ວຍເງິນຕົວເອງ ນ້ຳພັກນ້ຳແຮງຕົວເອງ ແລະກະເປັນເງິນກ້ອນສຸດທ້າຍຂອງເຮົາອີກໃນການທ່ອງທ່ຽວ. ກັບໄປກະກິນເກືອເນາະທຸກຄົນເນາະ. ຜູ້ໃດເບິ່ງຄລິບນີ້ກະກົດໄລກົດແຊ ແລ້ວກະຄອມເມັນໃຫ້ກົບແນ່ນອນທຸກຄົນ. ຫຼືຜູ້ໃດຢາກຊ່ວຍຄ່າຄອກຄ່າເຂົ້າກະສາມາດເວັນໂມໄດ້ເນາະທຸກຄົນ. ຄືເກົ່າ ເວັນໂມກັບເຊວ. ຕັ້ງກ້ອງກ່ອນ ເຮົາຊິໂດດກ່ອນ. ແຕ່ມັນໄກເນາະ ຢູ່ນີ້ມັນໄກທຸກຄົນ. ເຢ ວູ້ ມາຮອດແລ້ວ ໄອເຟວ ໄອເຟວ. ເຢ ເຢ ມາຮອດແລ້ວ ແມ່ ມາຮອດແລ້ວ ພໍ່ແມ່ເອີຍ ມາຮອດແລ້ວ. ໄອເຟວວ່າ ເຊຍ ຢູ່ຫຼັງເລີຍ. ດຽວເຮົາຊິຍ່າງໄປໃກ້ໆເນາະ ແຕ່ວ່າຖ່າຍຮູບຢູ່ນີ້ກ່ອນ. ໂອ້ ງາມທຸກຄົນ. ໂອ້ ເຫັນກັບຕາ ບໍ່ຢາກເຊື່ອຕົວເອງມາຮອດວ່າ. ໂອ້ ຄືຝັນໄປ ຄືຜີບ້າເນາະທຸກຄົນ. ແຕ່ກໍຕື່ນເຕັ້ນ ແລ້ວກໍຮູ້ສຶກຈັ່ງຊັ້ນອີ່ຫຼີ. ໂອ້ ພູມໃຈ ພູມໃຈແຮງອີ່ຫຼີເດ້. ບໍ່ຄິດວ່າຕົວເອງຊິມາຮອດນີ້. ໂອ້ ແລະ ເຮຍ ກູມາໄດ້ວ່າ. ອັນນີ້ກໍຖືວ່າເປັນກຳລັງໃຈໃຫ້ທຸກຄົນທີ່ຫາເງິນຢູ່ເນາະຕອນນີ້. ໃຊ້ຊີວິດແດ່ເດີທຸກຄົນ ມາທ່ຽວແດ່ເນາະ ມາເປີດໂລກ ທ່ຽວກ່ອນ. ອັນນີ້ເປັນປະເທດທີ 12 ຂອງກົບເນາະທຸກຄົນ. ເບິ່ງແມ່ທຸກຄົນ ເຫັນປາຣີສແລ້ວ. ດີໃຈ. ງາມເນາະ ແຕ່ວ່າທາງເຂົາເຈົ້ານີ້ເປັນຂີ້ຫີນຈັ່ງຊີ້ທຸກຄົນ ເປັນກ້ອນຕໍ່ໆນະ. ແປກເນາະ ຂ້າມໄດ້ເລີຍບໍ່ນີ້? ໂອ້ ມີສວນອັນນີ້ຢູ່ນີ້ ແຕ່ບໍ່ເຫັນຫ້ອງນ້ຳສາທາລະນະເນາະ. ກົບກໍເຈັບຍ່ຽວຢູ່ໄດ໋ນີ້. ຕຶກກໍຄັກ ງາມດີ. ຊ່ວງນີ້ບໍ່ຮູ້ວ່າເປັນຊີຊັນຫຍັງຂອງເຂົາເຈົ້າເນາະ ໜ້າຈະເປັນສະປຣິງ ແມ່ນ ລະດູໃບໄມ້ຜິ ເບິ່ງ ໄອເຟວ ໄອເຟວ. ໂອ້ ຄັກເວີຍ ອາກາດດີ. ໂອ້ ຄົນແລ່ນອ້ອມ ດຽວມື້ອື່ນມາແລ່ນກ່ອນພຸ້ນ. ມັນຈະມີຂົວຂ້າມຢູ່ພຸ້ນເນາະ. ບໍ່ເຫັນຫ້ອງນ້ຳສາທາລະນະອີ່ຫຼີເດ້ ຢູ່ນີ້. ຕົ້ນອີ່ຫຍັງຫວາ? ຄັກເນາະ ຄືຈີນນີ້ ຄືຕົ້ນແບບຈີນເນາະ. ໂອ້ ຄັນຢູ່ລາວອາກາດສ່ຳນີ້ນີ້ຄັກເລີຍທຸກຄົນ. ອາກາດເຢັນພໍດີ ສ່ຳລະດູໜາວບ້ານເຮົາເນາະ. ເບິ່ງອາກາດຢູ່ປາຣີສ 13 ອົງສາທຸກຄົນ ຈັກຟາເຣນໄຮຫວາ? 56 ຟາເຣນໄຮ. ສຽງກົບກໍຍັງຈະແຫບຄໍຢູ່ເດີທຸກຄົນ ຍັງໄອເນາະ ມາແລ້ວກໍອາກາດປ່ຽນອີກ ກໍແຫບຄໍ. ມັນກໍມີສວນຢູ່ນີ້ເນາະ ພາກ ຈັ່ງໃດກໍມືດແລ້ວເດ້ນີ້. ຕອນນີ້ 6 ໂມງ 35 ທຸກຄົນ. ບໍ່ເຫັນຕາເວັນເນາະ. ຂີ້ເຟືອຢູ່ນີ້ກໍແປກໆ. ນັ້ນ ຢູ່ໃກ້ໆເຮົາເລີຍ. ຂໍຖ່າຍຮູບກ່ອນ ເຊລຟີຈັກບາດເນາະ. ເອົາວິດີໂອກ່ອນຊະ. ຈັກເຫັນຫຼືບໍ່ເນາະທຸກຄົນ ມັນກໍໃກ້ຊິມືດແລ້ວ. ຕຶກແບບໂບຮານເນາະ ຕຶກເກົ່ານະເດ້ ປາຣີສເຮົາ. ຢູ່ນີ້ໜ້າຈະຢຽບໄດ້ຕິບໍ? ບໍ່ເປັນຫຍັງຕິບໍ? ອາດຈະເອົາໂທລະສັບອິນເສີດໃຫ້ທຸກຄົນເນາະ ເພາະວ່າມັນມືດແລ້ວທຸກຄົນ. ຝັ່ງນັ້ນກໍຈະເປັນຕຶກໃໝ່ ຝັ່ງນີ້ຈະເປັນຕຶກເກົ່າ. ມີແຕ້ມຮູບໜ້າເໝືອນເນາະ ຢູ່ພຸ້ນເນາະ ແລ້ວກະໂອລິມປິກທຸກຄົນ ເພາະວ່າຝຣັ່ງເສດເປັນອັນເຈົ້າພາບໂອລິມປິກເນາະ ທີ່ຜ່ານມາບໍ? ຢູ່ນີ້ກະຕ້ອງລະວັງເນາະ ເພາະວ່າສະແກມເມີມັນຫຼາຍ. ສາມອັນ 1 ຢູໂຣ. ຖ່າຍ ກົບກໍຢາກຖ່າຍມຸມນີ້ຄືກັນ ເຂົາເຈົ້າຖ່າຍຢູ່ ງາມແບບ ເຂົາຈະຫຼຽວໄປເຫັນເລີຍ ໃຫ້ເຂົາເຈົ້າຖ່າຍກ່ອນ. ງາມ ໜ້າຈະເຊລຟີເນາະ ເຮົາເນາະ ເຊລຟີຢູ່ນີ້ເອົາ. ມີລົດຖີບອັນນີ້ຫວາ ຄັກຫວາ. ເຢ ທຸກຄົນ ເຫັນກັບຕາແລ້ວ ໄອເຟວທາວເວີ ແມ່ນບໍ່ວະ? ຫັ້ນແຫຼະ ໄອເຟວຫັ້ນແຫຼະ. ໂອ້ ອັນນີ້ເປັນແມ່ນ້ຳເດ້ນີ້ທຸກຄົນ. ນ້ຳຫຍັງວະ? ມີອັນໂບດຄຣູດເນາະ ລ່ອງເຮືອ. ຢູ່ເທິງກໍຈະມີການສະແດງເປີດໝວກເນາະ ຕ່າງໆ. ມັນຂຶ້ນໄປໄດ້ເດ້ ແຕ່ບໍ່ຮູ້ວ່າເສຍເງິນເທົ່າໃດເນາະ. ແຕ່ສະໄຕເກນາຍພີ ສະໄຕກົບ ບໍ່ມີເງິນຂຶ້ນເນາະ ເອົາເງິນໄວ້ກິນເຂົ້າຊະ ເອົາໄວ້ເດີນທາງ. ມັນໂຄດໃຫຍ່ເລີຍເດີທຸກຄົນເນາະ ໂຄດໃຫຍ່ເລີຍ. ຝັ່ງນີ້ກໍຈະມີໂຕມ້າຢູ່ນີ້ ແຕ່ວ່າຫຼຽວໄປເບິ່ງນະ ໂຄດໃຫຍ່ ສູງແຮງເນາະ. ເມື່ອກີ້ກົບຍ່າງກາຍກໍໄດ້ຍິນສຽງຄົນໄທລົມກັນຢູ່ ເຫັນຄົນໄທຢູ່. ເຮົາຕ້ອງລະວັງໂຈນເນາະແຖວນີ້. ສ່ວນຫຼາຍຄົນດຳກໍຈະຂາຍອັນໄອເຟວຈັ່ງຊີ້ ຂາຍຈັ່ງຊີ້ເນາະ. ໂອ້ ໃຫຍ່ແຮງ ເຫັນໄໝ? ວ້າວ ເຢ ຂ້າມນ້ຳມາແລ້ວເນາະ ຕົວນັ້ນ. ຕັ້ງກ້ອງອອກ. ຕັ້ງກ້ອງແລ້ວກໍຊິແລ່ນໄປເອົາເນາະທຸກຄົນ. ເຫັນເບິດບໍ່? ບໍ່ເຫັນເບິດເນາະ ແຕ່ກໍຢ່າມັນຊະ. ນີ້ Eiffel Tower. ຢ່າ ຮອດແລ້ວ ອີ່ພໍ່ອີ່ແມ່ເອີຍ ຮອດແລ້ວ. ວ້າວ ດຽວຊິອ່ານປະຫວັດໃຫ້ທຸກຄົນຟັງເນາະທຸກຄົນ. ທຸກຄົນ ອັນນີ້ແມ່ນ Eiffel Tower ເນາະ ຫໍຄອຍທີ່ມີລັກສະນະຊື່ສຽງທີ່ດັງໃນກຸງປາຣີດ ປະເທດຝຣັ່ງເສດ. ອັນນີ້ສ້າງຂຶ້ນໃນປີ 1887 ຫາປີ 1889 ເນາະ ໂດຍນັກວິສະວະກອນຊື່ Gustave Eiffel. ຫໍຄອຍນີ້ສ້າງຂຶ້ນເປັນສັນຍະລັກຂອງງານວາງສະແດງນະທຸກຄົນ. ໃນສະໄໝກ່ອນເນາະ ມັນເປັນ ເຂົາເອີ້ນວ່າງານອັນ ນິທັດສະການທີ່ຈັດຂຶ້ນຢູ່ປາຣີດໃນປີ 1889 ທຸກຄົນ. ນີ້ເປັນງານສະແດງສິ່ງປະດິດເນາະ ໃນຕອນນັ້ນ. ແລະ Eiffel ນີ້ນະທຸກຄົນ ມີຄວາມສູງ 330 ແມັດ ນີ້ເນາະ ສູງ 330 ແມັດ ສູງເດ້ ເຫັນໄໝ? ເອີ ຄັກວ່ະ. ຜູ້ໃດມາປາຣີດ ມາຝຣັ່ງເສດ ກໍຕ້ອງມາເຊັກອິນຢູ່ນີ້. ຖ້າເປີດໄຟເນາະ ຖ້າເປີດໄຟກ່ອນ. ໂອ້ ງາມ ໄດ້ເຫັນກັບຕາແລ້ວທຸກຄົນເອີຍ ບໍ່ຄິດບໍ່ຝັນ. ອິນແຮງເດ້ຕອນນີ້ ອິນແຮງ ຍ່າງມາໄກກະຄືວ່າບໍ່ເມື່ອຍ ມີຄວາມສຸກເດ້. ເປີດໄຟແລ້ວເດ້ ວ້າວ ເປີດໄຟແລ້ວທຸກຄົນເອີຍ. ໂອ້ ຄົນມາແລ່ນຫຼາຍເວີຍ ມັນກໍຍັງມາແລ່ນ. ງາມເນາະທຸກຄົນ ຜູ້ໃດບໍ່ກ້າໃຫ້ຄົນອື່ນຖ່າຍຮູບໃຫ້ເດ້ ມານີ້ ເພາະວ່າຢ້ານເນາະ ຢ້ານເດ້ ໃຜກໍຢ້ານເດ້. ສວຍ ຕອນຄ່ຳງາມເນາະ. ດຽວກົບນັ່ງຊຶມຊັບບັນຍາກາດ ດຽວກໍຊິກັບໂຮສເທວທຸກຄົນ. ຍ່າງກັບກໍໄກຢູ່ເດ້ ຕ້ອງນັ່ງເມໂທຣໄປເນາະ. ຄັກວ່ະ ຊອກອັນນັ່ງກ່ອນ. ເບິ່ງ ອັນນີ້ເປັນຮ້ານອາຫານແຄມນ້ຳເນາະ ຢູ່ລຸ່ມ ກໍເຫັນພວກຄົນດຳຂາຍເຄື່ອງຫຼາຍໆເດ້. ແມ່ນບັນຍາກາດທຸກຄົນ ງາມເດ້. ຊິນັ່ງພັກກ່ອນເນາະ ຊຶມຊັບໄອເຟວກ່ອນ. ກົບເຢັນທຸກຄົນ ໜາວເນາະ ເຢັນຫູຂະໜາດ ລົມ. ເບິ່ງແມ່ ມັນຢູ່ຕໍ່ໜ້າ ໄຟມິບມັບອີກ. ວ້າວ. ມີຕຳຫຼວດຍ່າງເລາະເນາະທຸກຄົນເນາະ ເພາະວ່າຂີ້ລັກມັນຫຼາຍ. ຈະມີຄົນເລາະເອົາ ແບບຊິຖ່າຍຮູບໃຫ້ເນາະທຸກຄົນເດີ ແຕ່ເອົາໃສ່ໄອແພັດນີ້ແຫຼະ. ເບິ່ງເຂົາເຈົ້າເອີ້ນລູກຄ້າທຸກຄົນ ຈັບໄອແພັດຄົນລະອັນ. ພຸ້ນ ເມື່ອກີ້ນີ້ຖ່າຍຮູບໃຫ້ເຂົາເຈົ້າທຸກຄົນ ໄດ້ 2 ຢູໂຣ. ຖ່າຍໃຫ້ກຸ່ມນີ້ ຖ່າຍຮູບຊື່ໆ ແລ້ວເຂົາມາຫາ ແລ້ວເຂົາເອົາເງິນໃຫ້ ກໍວ່າບໍ່ ບໍ່ ເຂົາກໍຍື່ນໃຫ້. ໂອ້ຍ ທຸກຄົນເບິ່ງກາງຄືນໂຄດງາມ. Thank you. ໄອເຟວເນາະ ໃກ້ ເອົາໂທລະສັບຖ່າຍ ຕອນນີ້ 8 ໂມງກວ່າ ຕອນກັບກົບໜ້າຈະຍ່າງກັບ ໜາວເນາະ. ສະຕຣີດຟູດເຂົາເຈົ້າກໍມີຢູ່ເດ້ ດຽວຊິຍ່າງຂ້າມທາງໄປຖ່າຍໃຫ້ທຸກຄົນເບິ່ງກ່ອນ ແຕ່ວ່າມັນຈະບໍ່ຫຼາຍຄືບ້ານເຮົາເນາະ ຢູ່ແຄມຂອງເນາະ. ດຽວຢູ່ພຸ້ນ ອາດຈະເປັນຂະໜົມ. ເບິ່ງບ້ານເມືອງເຂົາເຈົ້າຈະເລີນເນາະ. ດຽວເບິ່ງແມັບກັບກ່ອນ ກັບຝັ່ງໃດບຸ. ຄົນມາທ່ຽວຕອນຄ່ຳນະບັກຫຼາຍ. ຫຼາຍສັນຊາດເນາະ ແຕ່ກໍລະວັງມິດສາຊີບ. ຄົນອັນຈັບໄອແພັດມາເພື່ອໂຊຖ່າຍຮູບຫຼາຍໆ. ງາມເວີຍມຸມນີ້ ຢາກຖ່າຍວ່າ ດຽວຫາເຂົາເຈົ້າຖ່າຍໃຫ້ກ່ອນ. ງາມເນາະ ເຫັນນ້ຳຈັ່ງຊີ້ງາມທຸກຄົນ. ເບິ່ງອັນນີ້ ມີນົກອີກ ມັນນົກກະອາດເນາະ ເຂົາເຈົ້າອາດເວີຍ ຢູໂຣບແມ່ງໂຄດອາດ ອາດ ອາດ. Oh, sorry. ເບິ່ງສະຕຣີດຟູດເຂົາເຈົ້າ. ຮອດດອກກັບຂົ້ວນີ້ນະ. ໂອ້ ບໍ່ມີເງິນສົດຈັກກີບ ຈັກກີບວ່າຊັ້ນ ບໍ່ມີຈັກຢູໂຣເລີຍທຸກຄົນ ກົບໃຊ້ແຕ່ບັດເນາະ. ດຽວມື້ໜ້າຊິລອງກິນເບິ່ງເດີ ຕິດໜີ້ກ່ອນເນາະ. ອຸ້ຍ ໜາວແຮງ ໜາວແຮງ ຄັນຮີດ ຮີດ ຮີດ ຮີດນີ້ແມ່ນເຢັນເດ້ທຸກຄົນ. ອຸ້ຍ ໜາວ ໜາວ. ຮອດດອກ ອັນນີ້ກໍຈະເປັນແບບຟີລຕະຫຼາດກາງຄືນບໍ່ ຮ້ານບອກຮ້ານເບຍນະ. ດຽວຂໍຍ່າງຜ່ານກ່ອນ. ຄັກວ່າ ຕູບໃຫ້ກິນເນາະ ຈັ່ງຊີ້. ໂອ້ຍ ມີໝ່ອງ ຮອດເມໂທແລ້ວທຸກຄົນ. ເຮົາກໍຊິບໍ່ໄດ້ຖ່າຍຂັ້ນຕອນຫຼາຍໃຫ້ທຸກຄົນເບິ່ງເດີ ຖ່າຍຫຼາຍກໍຢ້ານເນາະ. ບໍ່ກ້າຈັບໂທລະສັບປານໃດ ຈັບກໍຕ້ອງກອດໄວ້ ກະເປົາ ກະເປົາຄືກັນ. ຄັກເນາະ ມັນເປັນແບບໂປສເຕີໜັງ. ຟີລແບບງານວາງສະແດງເລີຍເດ້. ເງິນຊິພໍບໍ່ນີ້ ເຕີມເມໂທໄປ ມັນຕັດໄປ 12 ດອນເນາະ. ໄປສາຍໃດແລ້ວວະນີ້? ເຕີມເງິນແລ້ວເຂົ້າ ຕ້ອງຕໍ່ລົດໄຟສອງຕໍ່ເດ້ນີ້. ອັນນີ້ຈ່າຍຜ່ານບັດເຄຣດິດຕິນີ້ ມັນບໍ່ບອກລາຄາເນາະ. ລົດໄຟສອງຕໍ່. ອຸ້ຍ ເຢັນ. ຕອນນີ້ ບໍ່ມີໂຈນຫຼາຍຕິ ຍັງບໍ່ເດິກປານໃດ. ຄັນເດິກກວ່ານີ້ນີ້ຢ້ານເນາະ. ມັນກະ ການຄົມມະນາຄົມເຂົາເຈົ້າແບບປະເທດຈະເລີນນີ້ ມັນດີເນາະທຸກຄົນ ໄປກັນງ່າຍ. ເບິ່ງຕາມແມັບນີ້ ເບິ່ງຢູ່ໃນແມັບຫັ້ນແຫຼະ ແຜນທີ່ ກົດໄປມັນກໍຈະບອກລົດໄຟໄປສາຍໃດສາຍໃດ ມັນຄັກເນາະ ງ່າຍເດ້ ງ່າຍເດ້. ແມ່ນຢູ່ບໍ່ທຸກຄົນ? ມັນຕ້ອງປ່ຽນສາຍເນາະ. ໂອ້ໂຫ ເສຍເລີຍ. ເບິ່ງດູຊິຫຼົງຫຼືບໍ່ຫຼົງເນາະ. ງົງເລີຍຕອນນີ້ ຄືຫຼິ້ນເກມເລີຍ. ຟີລດຽວທີ່ວ່າໄປຫຼາຍປະເທດ ໄປຂີ່ລົດໄຟຢູ່ໄຕ້ຫວັນບໍ ຢູ່ສິງກະໂປເນາະ. ເອົາ ຂໍເວລາອັນນັ້ນກ່ອນທຸກຄົນ. ຕ້ອງເຂົ້າໄປຕິນີ້ ເຂົ້າໄປສີບົວເນາະ. ຜູ້ໃດມາທ່ຽວຄົນດຽວນະ ບໍ່ຕ້ອງຢ້ານຫຼົງເດີທຸກຄົນ ຫຼົງໄປໂລດ ມັນຈຶ່ງຮູ້ເນາະ. ເດ້ ມາຮອດອີ່ແລ້ວເດ້ ນີ້ຮອດນີ້ແຫຼະ ອີ່ເດ້. ເຮົາຈື່ສາຍສີມັນ ສີເຫຼືອງ ສີຂຽວບໍ ສີແດງບໍ ມັນກະໄດ້ແຫຼະນະ. ແລ້ວກະທີ່ເຫຼືອແມ່ນແມັບມັນຈະບອກເນາະ. ເອົາ ມັນມີສອງຝັ່ງເດ້ນີ້. ຕອນນີ້ຢູ່ນີ້ ອັນນີ້ກົບຈະອະທິບາຍເພື່ອຄົນບໍ່ເຄີຍມາທ່ຽວຕ່າງປະເທດເລີຍເດີ້. ກົບນີ້ຕ້ອງໄປອີກຈັກສະຖານີວະ ເບິ່ງແມັບກ່ອນເດີ້. ນີ້ທຸກຄົນ ຄືເກມເລີຍເດີ້ ຜູ້ໃດເບິ່ງນີ້ ກົບຈະອະທິບາຍໃຫ້. ຕອນນີ້ເຮົາຢູ່ນີ້ເນາະ ກົບຈະມານີ້ ໂລຊາພາກ ຕົວນີ້ ແລ້ວກະຍ່າງໄປໂຮສເທວໄດ້ເລີຍເນາະ. ຕອນມາກະມາຈາກໂລຊາພາກ ຕອນນີ້ກະຄືເຮົາຢູ່ນີ້ ເຮົາຕ້ອງໄປອີກສອງສະຖານີ ຜ່ານຕົວນີ້ ຕົວນີ້ ຈຶ່ງໂລຊາພາກ ຈຶ່ງລົງ. ຖືວ່າ E West E East ຖືກແລ້ວ ໄປ E East E East ອັນນີ້ຂຶ້ນໄປໃສ E East ເອົາ ຕາມມັນໄປ. ຜູ້ໃດຢູ່ຕ່າງປະເທດກະອາດຈະບໍ່ເປັນຫຍັງເນາະ ແຕ່ວ່າ ເອົ້າ ມັນຂຶ້ນຝັ່ງໃດລະ? 33 31 33 ອັນນັ້ນ 32 ຝັ່ງນີ້ທຸກຄົນ ດີເນາະ ມັນບອກເດ້ 31 33 ເຫັນບໍ່ ຄວາມຊິບຫາຍມັນກໍຈະມາເຢືອນເນາະ 31 33 ຂອງເຮົາໄປໃສລະ? ໄປຝັ່ງໃດລະບາດນີ້? ໂອ້ ມັນບໍ່ບອກເນາະ ມັນບໍ່ບອກຄືຢູ່ສິງກະໂປເລີຍ. ມັນໜ້າຈະບອກຕິຫວາ. ນີ້ທຸກຄົນ ຄັນເບິ່ງຢູ່ໃນແມັບມັນກໍຈະບອກເນາະ ລົດໄຟມາຈັກນາທີ. ເຮົາຈື່ຕົວນີ້ ເຊວ ນີ້ ໃຊ້ວິທີຈື່ນະ ຟີລແບບແຮັກເກມເລີຍເນາະ. ນີ້ ຊື່ສະຖານີນີ້ ແລ້ວກໍເບິ່ງທຽບກັບແມັບວ່າມັນມີຊື່ຕົວນີ້ ເຮົາກໍໄປ. ເອົາ ຜູ້ໃດຊິມາທ່ຽວຢູໂຣບກະມາໄດ້ທຸກຄົນ ບໍ່ຍາກດອກ ບໍ່ມີອີ່ຫຍັງຍາກເກີນຄວາມສາມາດເຮົາດອກ. ກະວັງເວງອີ່ຫຼີເດ້ເນາະ ສົມພໍມັນມີການຊິງຊັບ ມັນມີການອີ່ຫຍັງກະ ເຮົາກະຢ້ານຄືກັນເດ້ນີ້ ເປັນຜູ້ຊາຍກະຢ້ານຄືກັນເດ້ນີ້. ເອົ້າ ບໍ່ແມ່ນຝັ່ງນັ້ນຫວາ? ໄປຝັ່ງນີ້ກະໄປໄດ້ບໍ່? ງົງເລີຍນີ້ ເພາະວ່າກົບຕ້ອງຂຶ້ນໄປຝັ່ງຊ້າຍນີ້ ຝັ່ງນີ້ ເບິ່ງແມັບແລ້ວຕ້ອງຂຶ້ນໄປຝັ່ງນີ້ ເດໂລຊາພາກ ເດໂລຊາພາກ ຝັ່ງນີ້ຖືກແລ້ວ. Next train 7 ນາທີເນາະ 7 ມິນິດ. ໂອ້ ມັນເປັນສອງຊັ້ນເນາະ. ແມ່ນລະຕິນີ້ ແມ່ນລະ. ບໍ່ນັ່ງກໍໄດ້ລະ ໄປສອງສະຖານີໜຶ່ງ. ຄັກເວີຍທຸກຄົນ ມີທັງລຸ່ມທັງເທິງ ຄັກໆໆໆ. ອັນນີ້ຕາຍແລ້ວເນາະ ໄຟມັນບໍ່ຂຶ້ນລະ. ເບິ່ງແມທຸກຄົນ ຢ່າງລະ 2-3 ຢູໂຣເນາະ. ນ້ຳດື່ມຕຸກອັນນີ້ 3.2 ຢູໂຣ ຕົວນີ້ 2.3 ຢູໂຣ. ດຽວກົບຊິຂຶ້ນເປັນເງິນບາດເງິນກີບໃຫ້ທຸກຄົນເບິ່ງເນາະ. ເປັບຊີ 3.10 ເນາະ. ໃຜວ່າບໍ່ແພງ ໃຫ້ບອກສະນິກເກີນີ້ ທີ່ວ່າກົບຊື້ມານະ 2 ຢູໂຣເລີຍ ແພງເດ້. ຄິດແຄັດກໍ 2 ຢູໂຣ ໃຫ້ບອກເຮົາເອົາມາແຕ່ບ້ານເຮົາມັນກໍຖືກ ຖືກກ່ອນ ປະຢັດໄດ້ກໍປະຢັດເນາະ. ໂອ້ ໄປ ບາດນີ້ຍ່າງໄປອີກ 6 ນາທີ 300 ແມັດ. ທາງອອກໝ່ອງໃດລະ ເອັກຊິດ ງ່າຍເດີ້ທຸກຄົນ ມັນບໍ່ໄດ້ຍາກເດ້ ອີ່ຫຼີນະ. ຕອນແລກຄິດວ່າຊິຂີ່ລົດໄຟຢູ່ນີ້ຍາກ ແຕ່ບໍ່ເລີຍ ບໍ່ມີຫຍັງຍາກເລີຍ. ນ້ຳດື່ມຊິເບິດເນາະ ດຽວມື້ອື່ນຈຶ່ງຊິໄປເລາະຊື້ທຸກຄົນ. ມື້ນີ້ນີ້ ອັນນັ້ນກ່ອນ ຍັງມີນ້ຳດື່ມຢູ່ເນາະ. ບັນຍາກາດບ້ານເຂົາ ມາເບິ່ງບັດຊິອອກເນາະ. ນີ້ບັດອັນນີ້ ກໍບໍ່ໃຊ້ໂທລະສັບໜ້ອຍໜຶ່ງ ຕິດ ອອກມາ. ອັນນັ້ນເປັນຕູ້ເຕີມທຸກຄົນ ລືມຣີວິວໃຫ້ເບິ່ງເນາະ. ຟ້າວເດ້ ຟ້າວໄປຕອນໄປ ມື້ໜ້າຊິຣີວິວໃຫ້ເບິ່ງ. ໂອ້ຍ ອາກາດເຢັນທຸກຄົນເອີຍ. ໄປໝ່ອງພັກກ່ອນບາດນີ້. ຝັ່ງໃດລະ? ຝັ່ງນີ້ຕິເບາະ? ດຽວເບິ່ງແມັບກ່ອນນະ. ຮູ້ສຶກວ່າຢູ່ຝຣັ່ງເສດນີ້ ຟີລດຽວອາເມລິກາເນາະ ມັນບໍ່ມືດສະໜິດນະທຸກຄົນ ເຫັນບໍ່? ທ້ອງຟ້າມັນຍັງແບບແຈ້ງໆຢູ່ ເຫັນກັບຕານີ້ຍັງແຈ້ງຢູ່ເລີຍ. ໂອ້ຍ ໜາວແຮງ ໜາວແຮງ. ຢູ່ຫັ້ນນະ ໂຮສເທວກໍພັກ. ບັນຍາກາດກະບໍ່ໄດ້ຂີ້ຮ້າຍໃດ ບໍ່ໄດ້ແບບວັງເວງເປັນຕາຢ້ານປານໃດ. ຕົວນີ້ໂຮສເທວ ເບິ່ງດູ ເຂົ້າເບີ 24. ໂອ້ ໂຮສເທວປາຣີສເດ້ ເຊັກອອກເຊັກອິນຫຼາຍເດ້. ເຂົາມີໝູ່ເນາະ ເຮົາບໍ່ມີໝູ່. ເຮີ້ຍ ໜາວແຮງ ໜາວແຮງທຸກຄົນ. ກາດ ໄຂ້ເລີຍເດ້. ໂອ້ຍ ເຂົ້າມາແລ້ວອຸ່ນແດ່. ພູ ດຶງ ພຸຊ ຍູ້ເນາະ. ມັນກໍມີອັນນີ້ ບໍ່ມີນ້ຳດື່ມເນາະ 2 ຢູໂຣ. ໂອ້ ກາເຟຕິບໍ່ນີ້. ທຸກຄົນ ມື້ກີ້ນີ້ໄປຖາມຣີເຊັບຊັນ ມີວາຍຟາຍບໍ່? ບໍ່ມີວາຍຟາຍເນາະ ຢູ່ໂຮເທວກໍພັກ. ມັນຍາກຕໍ່ການອັບຄລິບເດ້ບາດນີ້. ຫ້ອງພັກລະ 206 ເນາະ ຊິເຂົ້າໄປ ໜ້າຈະມີຄົນມາແຫຼະ. ຄົນບັກຫຼາຍໆ ຢູ່ລຸ່ມເປັນບາອີກ. Putain, heureusement que je devais brancher mon tel, hein. C'est combien ? ຫຶ? ເປັນຫຍັງ? ຄົນຢູ່ໃນລັອກບໍ່? ເຈີເຫດການບໍ່ຄາດຝັນທຸກຄົນເອີຍ, ເຂົ້າຫ້ອງບໍ່ໄດ້, ໄດ້ລົງໄປຫາຣີເຊັບຊັນ ພະນັກງານຕ້ອນຮັບ ໃຫ້ເຂົາເຈົ້າເບິ່ງຄີກາດໃຫ້. ໂອ້ຍ ບັກດົນໆ, ຈັກແມ່ນມື້ຫຍັງຂອງກົບເນາະ ມື້ນີ້ເນາະ. Il y a personne. I think someone lock inside. It's not working. ເອົາ ທຸກຄົນ ຕອນນີ້ກະຊິນອນພັກກ່ອນເນາະ ເພາະວ່າເຄື່ອງ ວ່າຊິອາບນ້ຳ ແຕ່ວ່າເຄື່ອງຢູ່ໃນລັອກເກີ ລັອກເກີຫ້ອງນອນກົບພັດເບີ 5 ເຮົາໄປໃສ່ ມັນບໍ່ມີລັອກເກີຂອງກົບ ແລະ ກົບຄິດວ່າບ່ອນມັນວ່າງ ເຮົາເລີຍໄປໃສ່ລັອກເກີເບີ 4 ປະເດັນຄືເບີ 4 ເຂົາເຈົ້ານອນແລ້ວ. ກະເຈີກັນຄລິບໜ້າທຸກຄົນ ບາຍບາຍ. ຂອບໃຈເດີ ຂອບໃຈທຸກຄົນທີ່ເບິ່ງຈົນຈົບເນາະ. ມື້ນີ້ໄປໄອເຟວ ແລ້ວກະຍ່າງເລາະເມືອງ ເມື່ອຍເນາະ ປວດຂາ. ນອນພັກກ່ອນທຸກຄົນ ບາຍບາຍ.